ຖ້າເກີດເຈົ້າບໍ່ໄດ້ສະມາທິ ເຈົ້າຊິລ້າງລາຄະໂທສະອອກບໍ່ໄດ້ ແລະ ເຈົ້າຊິລ້າງນິວອນອອກບໍ່ໄດ້. ອັນດັບແລກເຈົ້າຕ້ອງຕັດນິວອນຖິ້ມກ່ອນ. ຄວາມງ່ວງນອນຊິຄອບງຳ, ຄວາມຫງຸດຫງິດ, ຄວາມຟຸ້ງຊ່ານຊິເຂົ້າເຕີມເຈົ້າ, ມາລົບກວນເຈົ້າຕະຫຼອດ. ຄວາມຟຸ້ງຊ່ານມາລົບກວນເຈົ້າ, ເຈົ້າຊິບໍ່ໄດ້ສະມາທິ, ເຈົ້າຊິລະລາຄະໂທສະໂມຫະອອກບໍ່ໄດ້, ລະຕົວຫຼົງອອກບໍ່ໄດ້ ແລະ ເຈົ້າຊິບໍ່ໄດ້ສະມາທິ, ເຈົ້າຊິບໍ່ເກີດວິປັດສະນາ ແລະ ເຈົ້າຊິບໍ່ເກີດປັນຍາ. ເມື່ອບໍ່ເກີດປັນຍາ ເຈົ້າກໍຕ້ອງກາຍເປັນສັນຍາຊື່ໆ. ສັນຍາກໍມັນເປັນແຄ່ສົມມຸດ, ມັນບໍ່ໄດ້ເປັນວິມຸດ, ເຈົ້າຊິຂ້າມນ້ຳບໍ່ໄດ້. ເພາະສະນັ້ນ ເຮົາຈົ່ງມີສິນ, ມີສະມາທິ, ມີປັນຍາ, ມັນຊິເຂົ້າເຖິງທຳອັນສູງສຸດ, ຊິເຈີແສງສະຫວ່າງແຫ່ງທຳ. ເພາະສະນັ້ນ ເພີ່ມພູນສັດທາ, ເພີ່ມພູນປັນຍາ, ເພີ່ມພູນຄວາມພຽນໃຫ້ເກີດວິປັດສະນາ, ໃຫ້ເຖິງເຫັນຄວາມເກີດດັບ, ເກີດດັບ, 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 ເກີດດັບຢູ່ນີ້ຕະຫຼອດ. ບໍ່ວ່າທ່ານັ່ງ, ທ່ານອນ, ທ່າຍ່າງ, ທ່າເດີນ, ເຫັນອາຍະຕະນະເຂົ້າມາ, ເຫັນປຶບ, ສຽງກະທົບທາງຕາປຶບ, ໂອ້ ມັນບໍ່ທ່ຽງເນາະ, ຈະງາມຈະສວຍ ຫຼືວ່າຈະບໍ່ງາມ ຫຼືວ່າຈະລັງກຽດ ຫຼືວ່າຈະເປັນອີ່ຫຍັງກໍແລ້ວແຕ່, ມັນບໍ່ທ່ຽງໃນໂລກໃບນີ້. ເຈົ້າຊິເອົາຫຍັງໃນໂລກໃບນີ້? ໃນໂລກໃບນີ້ບໍ່ມີຂອງທ່ຽງ, ມັນມີແຕ່ຂອງເນົ່າຂອງເໝັນ. ເກີດມາຕ້ອງຕາຍ, ຕ້ອງດັບ, ເກີດມາຕ້ອງແຕກສະຫຼາຍໝົດໃນໂລກໃບນີ້. ບໍ່ມີຂອງຈີລັງໝົດ. ສຽງມ່ວນໆ ມັນເຮັດໃຫ້ລຸ່ມຫຼົງ, ມັນເຮັດໃຫ້ຕິດລົດຊາດ, ມັນເຮັດໃຫ້ຕິດມ່ວນ. ຕໍ່ໃຫ້ເຈົ້າເກີດອີກ 100 ຊາດ, ເຈົ້າຍັງບໍ່ເຈີພະພຸດ, ຍັງບໍ່ເຈີແສງສະຫວ່າງແຫ່ງທຳ, ເພາະວ່າເຈົ້າຕິດມ່ວນ, ຕິດຄວາມເພີດເພີນ. ເຈົ້າມັກຢູ່, ເຈົ້າພໍໃຈຢູ່ຕົງນັ້ນ, ມັນກໍຢູ່ຕົງນັ້ນ, ເຈົ້າໄປໃສບໍ່ໄດ້. ຕິດໃນລົດຫອມ, ຫອມສັກພັກໜຶ່ງ ດຽວມັນກໍເຖົ້າແກ່ຂຶ້ນມາ, ມັນກໍບໍ່ຫອມລະ, ມັນກໍເໝັນ, ມັນກໍເປື່ອຍ, ມັນກໍເນົ່າ, ມັນກໍຫ່ຽວ, ມັນກໍຍ່ານລະ. ດຽວມັນກໍຕ້ອງຕາຍ, ສັງຂານຕົວນີ້ບໍ່ເຫຼືອຫຍັງເລີຍ. ມັນຕ້ອງດັບ, ມັນກໍຕ້ອງກາຍເປັນດິນ. ເກີດຈາກທາດດິນ, ກັບໄປສູ່ດິນ. ມີເທົ່ານີ້. ລົມໄປ, ໄຟໄປ, ນ້ຳໄປ, ດິນກໍຕ້ອງສະຫຼາຍ, ກາຍເປັນດິນ. ສຸດທ້າຍມາ, ຈິດກໍຕ້ອງຢູ່. ເປັນຫຍັງມັນຖືກຢູ່? ຈິດກໍຍ້ອນມັນບໍ່ມີສິນ, ບໍ່ມີສະມາທິ, ບໍ່ມີປັນຍາ, ມັນລ້າງເຂົ້າສູ່ນິບພານບໍ່ໄດ້, ມັນກໍຕ້ອງເປັນດວງວິນຍານຕໍ່ໄປ, ລ່ອນເລ່ຕໍ່ໄປ. ເພາະສະນັ້ນ ພະພຸດທະເຈົ້າບັນຍັດວ່າ ໃຫ້ມີສິນ, ມີສະມາທິ, ມີປັນຍາ, ລ້າງຈິດຕົວເອງໃຫ້ຂາວສະອາດ, ບໍ່ເຮັດບາບທັງປວງ, ເຮັດກຸສົນໃຫ້ເຖິງທີ່ສຸດ, ລ້າງຈິດຕົວເອງໃຫ້ຂາວສະອາດ, ຈະເຂົ້າໄປສູ່ປະລິນິບພານ, ຈະເຂົ້າໄປສູ່ວິມຸດ. ໂຕນີ້ ໃຫ້ພິຈາລະນາດີໆວ່າເຮົາເກີດມາເຮັດຫຍັງ? ເກີດມາສ້າງຄຸນງາມຄວາມດີ ແລະ ເກີດມາສະສົມກິເລດ, ຄວາມພໍໃຈທີ່ຕ້ອງການ. ເອົາຫຍັງໄປໄດ້ໃນໂລກໃບນີ້? ເອົາຫຍັງໄປບໍ່ໄດ້ສັກຢ່າງ. ຄັນເຈົ້າມີມາກມາຍ, ຖ້າເຈົ້າບໍ່ປ່ຽນໂພຄະຊັບມາເປັນອະລິຍະຊັບ, ບໍ່ຕິດໂຕໄປ, ເຈົ້າກໍຊິຕາຍເປົ່າ, ສູນເປົ່າ, ບໍ່ເຫຼືອຫຍັງເລີຍ. ເຈົ້າບໍ່ມີຄວາມດີຫຍັງ. ເພາະວ່າໂລກໃບນີ້ເກີດມາແລ້ວກໍຕ້ອງຕາຍ, ຕ້ອງແກ່, ຕ້ອງເຖົ້າ. ມັນຕ້ອງສູນ, ຕ້ອງແຕກໄປ, ຕ້ອງດັບໄປ. ມັນບໍ່ເຫຼືອຫຍັງ. ໃຫ້ພິຈາລະນາດີໆວ່າເກີດມາເອົາຫຍັງ? ມີໂອກາດເກີດມາແລ້ວ, ເປັນຄົນແລ້ວ, 99% ລົງນະລົກແນ່ນອນ. ເຈົ້າກໍຮູ້ແຫຼະ 99% ເຈົ້າຕ້ອງຕາຍ, ເຈົ້າກໍຮູ້ຢູ່ແລ້ວ, ມັນພໍໃຈ, ເຈົ້າຕ້ອງຕາຍ, ເກີດມາຕ້ອງຕາຍ. ແຕ່ເຈົ້າບໍ່ຍອມຮັບວ່າ ກູນີ້ຕ້ອງລ່ຳ, ຕ້ອງລວຍ, ຕ້ອງສວຍ, ຕ້ອງງາມ, ຕ້ອງເລີດກວ່າຜູ້ອື່ນ, ມີສິ່ງນີ້, ຕ້ອງມີສິ່ງນີ້, ມີເງິນແລ້ວຕ້ອງມີອຳນາດ, ມີອຳນາດແລ້ວຕ້ອງມີປົກຄອງ. ແລະ ສຸດທ້າຍມັນກໍຕ້ອງຕາຍ, ຕ້ອງໝອງເສົ້າ. ຍ້ອນຫຍັງ? ຍ້ອນເຈົ້າບໍ່ມີສິນ, ບໍ່ມີທຳ. ຄັນເຈົ້າຢາກຢູ່ເຢັນເປັນສຸກ, ປົກຄອງຄົນດ້ວຍສິນດ້ວຍທຳ, ເຖິງເຈົ້າຈະໄປສູ່ສຸຄະຕິໄດ້ ດ້ວຍກາຍ, ດ້ວຍວາຈາ, ດ້ວຍໃຈ. ສິນທຳຢູ່ກັບ ຄູ່ກັບທາງໂລກ, ໂລກຄູ່ກັບທຳ, ທຳຄູ່ກັບໂລກ, ມັນຢູ່ຄູ່ກັນ. ເຖິງຈະຢູ່ເຢັນເປັນສຸກໄດ້. ເພາະສະນັ້ນ ເຮົາຈົ່ງມີ ຮັກສາສິນ ສະມາທິ ປັນຍາ ຂາດໄປສິ່ງໃດສິ່ງໜຶ່ງບໍ່ໄດ້. ທຳນີ້ ພະພຸດທະເຈົ້າເຮົານີ້ ຕັດສະຮູ້ອອກຈາກໃສ? ອອກຈາກຈິດ, ທຳອອກຈາກຈິດ, ພິຈາລະນາວິປັດສະນາອອກຈາກຈິດ ເຖິງຕັດສະຮູ້ໄດ້ ແລ້ວເຂົ້າສູ່ເປັນໃບລານ ແລະ ຈະສູ່ເປັນປະລິຍັດ. ປະລິຍັດໃຫ້ຄົນອ່ານ ແລະ ຄົນຮູ້ ແລະ ຄົນປະຕິບັດທຳ ກໍສູ່ການປະຕິບັດທຳທັງນັ້ນ ມັນຈະເຈີຄວາມຈິງທັງນັ້ນ. ຖ້າເກີດວ່າສູ່ໃບລານແລ້ວ ເຈົ້າບໍ່ອ່ານ, ອ່ານຮູ້ແລ້ວເຈົ້າບໍ່ປະຕິບັດ, ມັນກໍບໍ່ອອກຈາກຈິດ, ເຈົ້າກໍໄປສູ່ແສງສະຫວ່າງບໍ່ໄດ້. ຄືມັນບໍ່ສະຫວ່າງຂ້າງໃນອະ. ຖ້າເກີດວ່າທຳອອກຈາກຈິດແລ້ວ ມັນສະຫວ່າງພາຍໃນ, ມັນຄວາມຫຼຸດພົ້ນຈາກພາຍໃນອະ. ຖ້າພາຍໃນເຈົ້າບໍ່ຫຼຸດພົ້ນ, ເຈົ້າຊິເອົາຫຍັງໄປສູ່ສຸຄະຕິໄດ້?